ດຽວກັບມາຢ້ຽມໄວລຸ້ນອີກກ່ອນພີ່ນ້ອງມື້ນີ້. ຈັກເພິ່ນເຮັດຫຍັງກູດກ້າວກ້າວຢູ່ ເຮັດເຮືອນຕັ້ງແຕ່ດົນແລ້ວຍັງບໍ່ແລ້ວບໍ່ທົ່ວຢູ່. ໂອ້ ເດ້ໂທ້ ເບິ່ງເສົາເຮືອນເພິ່ນເປັນຮ້ອຍ ຮ້ອຍຕົ້ນ ເສົາເຮືອນເພິ່ນກໍໄດ້. ມັນເປັນແນວໃດນີ້ຮະ? ໂອ້ ປາບ ຝົນຕົກມື້ນັ້ນບໍ່ໄດ້ຮົ່ວບໍ່ ຕົກມື້ນະ? ໂອ້ຍ ຮົ່ວຢູ່ບໍ່? ຮົ່ວເດ້. ຮະ? ບໍ່ຮົ່ວ. ຄິດວ່າຮົ່ວເນາະ ບໍ່ຮົ່ວເນາະ. ໂດຍ. ຄັນຮົ່ວນີ້ກັບເທພາກັບບໍ່ຢ່າງກັບພະປີໃໝ່. ມັນປຽກກ່ອນ ລ້າງ ມັນປຽກ ລ້າງຊ່ວຍກ່ອນເນາະ. ໃຫ້ມັນຄ້ຳມັນຄູນ ໃຫ້ມັນຄ້ຳ ກວ່າເກົ່າ. ເຮືອນໄວລຸ້ນພີ່ນ້ອງເອີຍ ຕົກບໍ່ລົງ. ເພິ່ນຢູ່ຜູ້ດຽວ ຢູ່ທົ່ງນາຜູ້ດຽວເພິ່ນ. ໂອ້ ເກາະອອກຕະຫຼອດເນາະ ເຮືອນລາວກໍໄດ້. ຫາໄມ້ ຈັກເອົາເກັບໄມ້ໄປໃສເນາະ. ຂໍນຳພີ່ນ້ອງ ຂໍນຳພີ່ນຳນ້ອງເນາະ. ເຂົາຍັງບໍ່ຢາກໃຫ້. ເອີ ໂຢ ໄມ້ກົບນີ້ຍັງເອີຍ ໄມ້ແດງແຂງ ວ່າຈະໄດ້ໄມ້ແດງໜໍ່ມັນຊິດອກ ໃຫ້ມັນແຂງແດ່. ຈັກໄມ້ຈັງ ເອົາຕົວທີ່ນີ້ແຫຼະ ຂອງ ບໍ່ມີຄອບມີຄົວ ຢູ່ໂຕຄົນດຽວພີ່ນ້ອງ ເພິ່ນບໍ່ມີຄອບ ບໍ່ມີລູກມີເຕົ້າ ຢູ່ເຮືອນກະປະມານນີ້ແຫຼະພີ່ນ້ອງເອີຍ. ເຮືອນເພິ່ນກໍໄດ້ ຈັກຊິວ່າເຮືອນແລ້ວ ຈັກຊິວ່າຄອກໄກ່ ຫຼາຍຄົນແຕ່ວ່າຄອກໄກ່ຫຼາຍກວ່າເດ້. ເພິ່ນຄວາມສາມາດເຮັດຢູ່ໄປ ຂີ້ຮ້າຍກໍຢ່າ ເພິ່ນມັກແບບນີ້. ມັກແບບນີ້ກໍເວົ້າໄປ. ເພິ່ນມັກແບບນີ້ ບໍ່ແມ່ນໄດ້ມັກອັນນີ້ ເພິ່ນປະສົມປະສານ ເພິ່ນບໍ່ວ່າດອກວ່າ ເພິ່ນມັກແບບນີ້. ເບິ່ງເສົາເຮືອນກໍໄດ້ ເສົາເຮືອນເພິ່ນໄປສັງລາມໆຢູ່ ຄືລັກຮົ້ວນີ້ແຫຼະ. ເອີ ເສົາເຮືອນຄືລັກຮົ້ວ ເສົາເຮືອນເພິ່ນກໍໄດ້. ຂາຍຊາດຂາຍເຊັ່ນເພິ່ນດອກ ເພິ່ນມັກແບບນີ້. ເມົາ ຕາຍກໍຕາຍກັນມັນ. ມາ ເຈົ້າເມົາ ມາຊຸດກ່ອນນະມີອັນຂອງຕ້ອນ ມາມື້ນີ້ບໍ່ມີແນວຕ້ອນເດ້ມື້ນີ້. ໂດຍ ເນາະ ບໍ່ມີຫຍັງເນາະ. ໂດຍ ໂດຍ ໂດຍ. ໂອ້ ດຽວມາເທື່ອໜ້າຊິມີຂອງມາຕ້ອນດອກ ມາເທື່ອໜ້າ. ພີ່ນ້ອງເພິ່ນຈູດຈາດຈູດຈາດ ຄລິບກ່ອນນະລົງໄປກະມີກາແຟຖົງໜຶ່ງມາຕ້ອນລາວ. ໂດຍ. ມື້ນີ້ມາບໍ່ມີຫຍັງມາຕ້ອນມື້ນີ້. ໂອ້ ໂຕ ເຮືອນໄວລຸ້ນພີ່ນ້ອງເອີຍ ຈັກຊິວ່າແນວໃດ. ເຮືອນຊານບ້ານຊ່ອງເພິ່ນປະມານນີ້ເລີຍພີ່ນ້ອງ. ໂອ້ຍ ຜູ້ໃດຢາກຊ່ອຍເຫຼືອເພິ່ນກໍມາໄດ້ເດີພີ່ນ້ອງເດີ. ຜູ້ໃດຢາກຊ່ອຍເຫຼືອເພິ່ນ ຢູ່ເຮືອນກໍພັດມາໄປພັກຜ່ອນ ພອດແຈ້ງຢູ່ເຮືອນກໍ ພໍແກ່ນເຈົ້າແລ້ວ ລາວເປັນຊ່ວງນີ້. ພີ່ນ້ອງ ໄປກ່ອນ ມື້ນີ້ກະມາຢ້ຽມເຢືອນທັງອ້າຍເພິ່ນພີ່ນ້ອງ ເພິ່ນຢູ່ຕົວຄົນດຽວຕາມລຳພັງພີ່ນ້ອງ. ເຮືອນກະຊິປະມານນີ້ ເຮືອນເພິ່ນກໍໄດ້ ບໍ່ມີລູກມີເຕົ້າ ບໍ່ມີຄອບມີຄົວພີ່ນ້ອງ ຢູ່ຕົວຄົນດຽວ ຢູ່ ຄືຢູ່ກະຕັອບຫຼັງເກົ່າໆ ພີ່ນ້ອງ ກາງໂຄກເພິ່ນ. ໂອເຄພີ່ນ້ອງເອີຍ ສ່ຳນີ້ເດີ ສ່ຳນີ້ເດີ ເມືອແລ້ວເດີ ເດີ ບາຍບາຍ ບາຍໄປກ່ອນພີ່ນ້ອງເອີຍ.